ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນເດີ. ມື້ນີ້ກະຊິມາຣີວິວເຄື່ອງໜ້ອຍໜຶ່ງເນາະ ໃຫ້ລູກຄ້າທຸກຄົນໄດ້ເບິ່ງເນາະ ສອງເຄື່ອງເນາະ ຕາມທີ່ລູກຄ້າເຫັນນີ້ເນາະ. ໂຕນີ້ຈະເປັນທັອບເອເນາະ ທັອບເອ 2025 ເນາະ ໂຕນີ້ທັອບເອ 2025 ໂຕນີ້ຈະເປັນເຕີມິນາຕໍເນາະ M3 ເຕີມິນາຕໍເນາະ 2025 ຄືກັນເນາະ ໂຕນີ້ນະ. ເບິ່ງເນາະ ສະພາບມາຈັດເຕັມໃຫ້ລູກຄ້າທຸກຄົນໄດ້ເບິ່ງເນາະ ໂຕນີ້ນະ ງາມເນາະ ເບິ່ງສະພາບເນາະ. ໂຕນີ້ເປັນທັອບເອເນາະ ທັອບເອ ເບິ່ງ ລູກຄ້າສົນໃຈບລັອກໃດກໍທັກມາເນາະ ເບິ່ງທ້າຍໆຄລິບຊິບອກອັນລາຄາໃຫ້ເນາະ ບອກລາຄາລາຍລະອຽດທຸກຢ່າງໃຫ້ລູກຄ້າທຸກຄົນໄດ້ເບິ່ງເນາະ ໄດ້ເບິ່ງໄດ້ເຫັນໄດ້ຮູ້ເນາະ. ອັນນີ້ເປັນທັອບເອເນາະ ທັອບເອ 2025 ເນາະ ໂຕນີ້ນະ ໂຕນີ້ນ້ຳໜັກເບົາເນາະ ໂຕນີ້ນະ ນ້ຳໜັກເບົາ ນ້ຳໜັກ 2025 ເນາະ. ໂຕນີ້ເຄັ່ງຈະປັບນອກເນາະ ເຄັ່ງສະປຣິງ ອັນນີ້ເປັນສະປຣິງວາວເນາະ ສະປຣິງວາວ ຈະມີສະປຣິງຄ້ອນຢູ່ນີ້ອີກເນາະ. ອັນນີ້ມັນສາມາດເຄັ່ງໄດ້ສອງບ່ອນເນາະ ໂຕນີ້ ເຄັ່ງໂຕນີ້ກໍໄດ້ ເຄັ່ງໂຕນີ້ກໍໄດ້ເນາະ. ໂຕນີ້ແມ່ນອາຫານເຂົ້າຈະເຮັດໃຫ້ມັນຄ່ອຍເນາະ ໂຕນີ້ນະ ອາຫານເຂົ້າແໜ້ນຈະເຮັດໃຫ້ຄ່ອຍເນາະ ໝາຍອອກມັນຈະເຮັດໃຫ້ແຮງ. ໂຕນີ້ນີ້ໝາຍອອກຈະເປັນຄ່ອຍເນາະ ອາຫານເຂົ້າແລ້ວຈະແຮງເນາະ. ມັນຈະຕ່າງກັນໜ້ອຍໜຶ່ງເນາະ ສອງຈຸດປັບນີ້ເນາະ ປັບບ່ອນໃດກໍໄດ້ເນາະ ແລ້ວແຕ່ຖະໜັດເນາະ ລູກຄ້າຖະໜັດແບບໃດ ປັບໄປນັ້ນໃຫ້ໄດ້ເນາະ ສະບາຍ. ພວກນີ້ໃສ່ທ້າຍເປັນທ້າຍພັບເນາະ ໂຕນີ້ ທ້າຍພັບໄດ້ສະບາຍເນາະ ທ້າຍພັບສະບາຍ. ກ້ອງເປັນກ້ອງດິສຄັຟເວີຣີເນາະ ກ້ອງດິສຄັຟເວີຣີເນາະ ໂຕນີ້ນະ ດິສຄັຟເວີຣີ. ຖັງເປັນຖັງຄາບອນເນາະ ຖັງຄາບອນ 0.5 ຖັງຄາບອນ 0.5 ລາວເປັນລາວທີເຄຮົງກົງເນາະ 50 ເຊັນເນາະ ໂຕນີ້ນະ. ເກັບສຽງເປັນລຸ້ນປອກສີຟ້ານີ້ເນາະ ແຕ່ລຸ້ນນີ້ນ້ຳໜັກເບົາຫຼາຍເນາະ ໂຕນີ້ນະ ນ້ຳໜັກໜ້ອຍ. ເກັບສຽງລຸ້ນນີ້ນ້ຳໜັກເບົາເນາະ. ເບິ່ງນະ ລູກຄ້າຄົນໃດສົນໃຈກໍທັກມາເນາະ ລາຄາ 11 ລ້ານເນາະ ໂຕນີ້ນະ 11 ລ້ານ ໄດ້ເຄື່ອງຄົບຊຸດເລີຍ ກ້ອງຊູມ ໄດ້ລູກປືນ ໄດ້ໂມ່ ໄດ້ສະໂລລິງເນາະ ພ້ອມຍິງເລີຍເນາະ ໂຕນີ້ນະ. ຜູ້ໃດສົນໃຈກໍທັກມາເນາະ ລູກຄ້າ ຜູ້ໃດສົນໃຈທັກມາເລີຍ. ບລັອກນີ້ເປັນ M3 ເນາະ ໂຕນີ້ M3 ເຕີມິນາຕໍເນາະ ໂຕນີ້ນະ 2025 ເນາະ ໂຕນີ້ກະ M3 ເຕີມິນາຕໍ 2025 ໂຕນີ້. ເບິ່ງເນາະ ລາຍລະອຽດເນາະ ຄັກເນາະ. ລຸ້ນນີ້ລຸ້ນລັອກກາຈະເປັນໂຕຮູດຂຶ້ນຮູດລົງເນາະ ບໍ່ແມ່ນໂຕປຸ່ມກົດເນາະ ໂຕນີ້ຮູດຂຶ້ນຮູດລົງ. ກ້ອງເປັນກ້ອງ BSA ເນາະ ກ້ອງ BSA ໂຕນີ້ ກ້ອງເປັນກ້ອງ BSA ຖັງຄາບອນ 0.5 ຄືກັນເນາະ. ນີ້ລາວກັບລາວ 50 ເຊັນເນາະ ລາວ 50 ເຊັນຄືກັນ ແຕ່ວ່າມັນຈະຕັ້ງແຕ່ພີ້ໄປເນາະ ລາວຈະຕັ້ງແຕ່ນີ້ໄປເນາະ. ເຮົາເບິ່ງຄືວ່າລາວສັ້ນເນາະ ແຕ່ຄວາມຈິງມັນລາວມັນຍາວຄືກັນນະ ແຕ່ວ່າມັນພັບທ້າຍບໍ່ໄດ້ນະ ໂຕນີ້ນະ ພັບທ້າຍບໍ່ໄດ້ ແຕ່ວ່າມັນຈະສັ້ນນະ ທຽບລວມມັນຈະສັ້ນກວ່າ ແຕ່ມັນຈະພັບບໍ່ໄດ້. M3 ເຕີມິນາຕໍເນາະ 2025 ໂຕນີ້ນະ. ເບິ່ງນະ ລູກຄ້າສົນໃຈແບບໃດກະທັກມາ. ໂຕນີ້ມັນປັບສະປຣິງຄ້ອນ ຈະປັບນອກຄືກັນນະ ໂຕນີ້ນະ ປັບຢູ່ນີ້ນະ ມັນຈະປັບໄດ້ ມັນຈະມີເລກໃຫ້ປັບນະ ຕາມເລກນີ້ນະ. ເລກໃຫຍ່ມັນກໍແຮງນະ ເລກນ້ອຍມັນກໍຄ່ອຍນະ ປັບຕາມເລກໃຫຍ່ມັນຈະແຮງຂຶ້ນ ແຮງຂຶ້ນນະ. ເບິ່ງເນາະ ລູກຄ້າສົນໃຈກໍທັກມາເນາະ ລາຄາ 15 ລ້ານເນາະ ໄດ້ຄົບຊຸດນະ ໂຕນີ້ນະ 15 ລ້ານເນາະ 15 ລ້ານນີ້ໄດ້ເຄື່ອງຄົບຊຸດເລີຍເດີ ໄດ້ຊູມ ໄດ້ລູກປືນ ໄດ້ໂມ່ ໄດ້ສະໂລລິງເນາະ. ເບິ່ງນະ ຊ່ວງນີ້ກໍພໍດີຊ່ວງເຂົ້າປ່າແລ້ວເນາະ ໝາກມອນຄືວ່າແຕ່ລະເທື່ອຫັ້ນແຫຼະ ໝາກມອນກຳລັງສຸກເນາະ ຊື້ໄປຕ້ອນຮັບເນາະ ເຂົ້າປ່າຊ່ວງພັກສົງການນີ້ ພັກສົງການນີ້ພໍດີເຂົ້າປ່າເນາະ. ຜູ້ໃດທີ່ວ່າເຮັດວຽກຢູ່ໃນເມືອງຫຼາຍເນາະ ຫຍຸ້ງສະໝອງຫຼາຍກໍໄປພັກສອງສາມມື້ເນາະ ຈຶ່ງກັບມາເຮັດວຽກຕໍ່ເນາະ ຫຼັງຈາກສົງການຫັ້ນນະ. ມື້ນີ້ກໍຊິມາຣີວິວຄ່າວໆແບບນີ້ໃຫ້ລູກຄ້າທຸກຄົນໄດ້ເບິ່ງເນາະ ໄວ້ເປັນໂອກາດໜ້າເນາະ ໂອກາດໜ້າມີເວລາກໍຊິມາຣີວິວເຄື່ອງໃຫ້ລູກຄ້າໄດ້ເບິ່ງອີກ. ມີແຕ່ລູກຄ້າຄົນໃດສົນໃຈກໍທັກມາເນາະ ຕາມທີ່ຣີວິວຫັ້ນເນາະ ລາຄາ ລາຍລະອຽດມີຫຍັງເນາະ.